ຂາວໆ ຫຍັງວະ? ເອົ້າ ໄຂ່ເຕົ່າ ເອົ້າ ໂອ້ ປາດໂທ້. ໂອ້ ໂອ້ ໄຂ່ຍັງນ້ອຍເນາະ. ເອົາແລ້ວ ສີ່ໜ່ວຍ ໄຂ່ແຂ້ບໍ່ ຫຼືໄຂ່ຫຍັງອັນນີ້? ໂອ້ຍ ໄຂ່ນົກບໍ່ຈັກນີ້ນະ. ໂອ້ຍ ໄດ້ແນວກິນແລງແລ້ວ. ໂອ້ ໂອ້ ເອົ້າ ໂອ້ ນີ້ໆໆ ໂອ້ ໄດ້ບໍ່? ໂອ້ ໄດ້ໄຂ່ ໄດ້ ໄຂ່ຫຍັງ? ຈັກໄຂ່ຫຍັງອັນນີ້? ໄຂ່ໂຕນີ້ ໄຂ່ດຽວກັນບໍ່? ໄຂ່ຫຍັງເນາະບາດນີ້ເນາະ? ຊິວ່າໄຂ່ເຕົ່າກໍບໍ່ແມ່ນ ແມ່ນບໍ່ໄຂ່ເຕົ່າ? ຄືຢູ່ໄຂ່ເຕົ່າ. ໂອ້ ໄດ້ຫຼາຍໜ່ວຍເນາະ. ໂອ້ ໂຕຊິເຮັດໃຫ້ໄດ້ກິນນີ້ນະ. ລອງວ່າຕົ້ມກິນບໍ່? ຕົ້ມຍຳເນາະ. ຕົ້ມຍຳ. ໂອ້ ລອງເບິ່ງ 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 ລອງເບິ່ງ. ໂອ້ ໄປໆໆໆ ຈວດເລີຍ ຈວດເລີຍ. ໄປໆ. ສຳບາຍດີ. ມື້ນີ້ພົບກັບພວກເຮົາ ຜາແດກ Channel. ມື້ນີ້ຂໍນຳສະເໜີເມນູ ຕົ້ມຍຳໄຂ່ ໄຂ່ ໄຂ່. ຕອນນີ້ໄຂ່ເຮົາຕົ້ມສຸກເປັນທີ່ຮຽບຮ້ອຍເນາະ. ນີ້ຄືເມນູຕົ້ມຍຳໄຂ່ ລົດຊາດຊິເປັນຈັ່ງໃດນັ້ນ ໄປຊີມ. ກໍເຫັນແລ້ວ ສົດນ້ຳເບິ່ງດູ. ໂອ້ ສົດນ້ຳຕົ້ມຍຳໄຂ່. ເປັນຈັ່ງໃດ ເປັນຈັ່ງໃດ ເປັນຈັ່ງໃດ? ຄັກເວີຍ. ໂອ້ ໂອ້ ໂອ້ຍ ຄັກໆໆ. ໂອ້ ນ້ຳໄຫຼທ່ານຜູ້ຊົມເອີຍ. ປາໂທ້ ເບິ່ງດູຈັກບາດ ເບິ່ງດູ. ສັງເກດເບິ່ງນ້ຳໄຂ່ເຕົ່າພີ່ນ້ອງ ສະເພາະເຕົ່າໜຶ່ງໄຂ່ໄດ້ຫຼາຍໜ່ວຍ ມັນນ້ຳຫຼາຍ. ວ້າວ ນົວເວີຍ. ອັນນີ້ແຫຼະເຂົາເອີ້ນວ່ານົວເລິກ. ໄປໄດ້ເນາະ ເຂົາໄປລັກໃສ່ເຄື່ອງປຸງຢູ່ໃນໄຂ່ ນົວ. ນີ້ນະ ແຈ່ວ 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 ແຈ່ວພິກໄທພີ່ນ້ອງເອີຍ. ກ່ອນກິນຢ່າລືມປອກເປືອກ. ໂອ້ ປາດໂທ້. ຫຼັງຈາກປອກເປືອກແລ້ວເນາະ ຈ້ຳແຈ່ວພິກໄທໜ້ອຍໜຶ່ງ. ຫອມເປະພີ່ນ້ອງ. ສະຫຼັດ ແຈ່ວສະຫຼັດໜ້ອຍໜຶ່ງ. ນົວໆ ສົດນ້ຳ ສົດນ້ຳ. ແຊບດີເນາະ ໄຂ່ເນາະ. ສຸດຍອດ. ນ້ຳນົວ. ໂອເຄ. ຜັກ. ອ່ະ ໜ່ວຍທີສອງບາດນີ້. ຂັ້ນຕອນການກິນໄຂ່ເຕົ່າທີ່ດີ ຢ່າລືມດູດນ້ຳມັນກ່ອນ. ຄວາມແຊບຄວາມນົວມັນຢູ່ໃນນ້ຳນີ້ເລີຍເນາະ. ວ້າວ ສຸດຍອດເລີຍ ລູກເຕົ່ານີ້. ມາ ກ້ອງໂຟກັສ. ໄປເລີຍ. ປາດໂທ້ ຄັກໆໆ ເມນູນີ້. ໂຕນີ້ ເສຍຊ້ຳພີ່ນ້ອງ. ລູກເຕົ່າ. ໂຕນັ້ນ. ໂອ້ ໂນ. ຍອດ. ນີ້ນະ ນີ້ເດີ ກຳບັກໃຫຍ່ເລີຍນະ ມາ. ຢາຮູ! ຢ່າລືມດູດ. ປາດໂທ້. ວ້າວ. ມາເດີ ມາເດີ ກິນເຂົ້າທ່ຽງນຳກັນ. ຕົ້ມຍຳໄຂ່ເຕົ່າ ຄຳໃຫຍ່ເລີຍ ໜ່ວຍດຽວ. ເປັນເມນູແລກ ແລະ ເມນູດຽວ. ຖ້າທ່ານຖືກໃຈຄລິບວິດີໂອນີ້ ຊ່ວຍກົດໄລ ກົດແຊ ແລະ ກົດຕິດຕາມໃຫ້ພວກເຮົານຳເດີ. ຢ່າລືມກົດກະດິ່ງ ເພື່ອບໍ່ພາດຄລິບໃໝ່ໆຂອງພວກເຮົານຳເດີ. ພາແດກ Channel.